ສັດ ໂຄລາວ ດີເວລອບປິງ ຈຳກັດ ໄດ້ມອບເຄື່ອງຈັກມູນຄ່າ 60 ລ້ານກີບ ໃຫ້ວິທະຍາໄລເຕັກນິກວິຊາຊີບແຂວງສະຫວັນນະເຂດ. ພິທີມອບຮັບເຄື່ອງຈັກລະຫວ່າງບໍລິສັດ ໂຄລາວ ດີເວລອບປິງ ຈຳກັດ ໃຫ້ວິທະຍາໄລເຕັກນິກວິຊາຊີບແຂວງ ເພື່ອປະກອບເປັນສື່ການສອນ ໄດ້ຈັດຂຶ້ນຢ່າງເປັນທາງການໃນຕອນບ່າຍວັນທີ 29 ມັງກອນ 2019 ຢູ່ທີ່ວິທະຍາໄລດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານນາງ ໝິງທອງ ແສງຕາວັນ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ໄຂຄຳ ພຸດທະໄກຍະລາດ ຜູ້ຈັດການບໍລິສັດ ໂຄລາວ ດີເວລອບປິງ ຈຳກັດ, ທ່ານ ວົງສະຫວັນ ວຽງມະນີ ຜູ້ອຳນວຍການວິທະຍາໄລເຕັກນິກວິຊາຊີບ ພ້ອມດ້ວຍຄະນະ ແລະ ບັນດາຄູອາຈານ ຕະຫຼອດຮອດນັກສຶກສາພາຍໃນວິທະຍາໄລດັ່ງກ່າວເຂົ້າຮ່ວມ, ໂດຍປະຕິບັດຕາມແຜນການຮ່ວມມືລະຫວ່າງວິທະຍາໄລເຕັກນິກວິຊາຊີບແຂວງສະຫວັນນະເຂດ ກັບບໍລິສັດ ໂຄລາວ ດີເວລອບປິງ ຈຳກັດ ທີ່ໄດ້ເຊັນກັນໃນວັນທີ 19 ພະຈິກ 2015 ເຊິ່ງໃນບົດບັນທຶກການຮ່ວມມືທັງສອງຝ່າຍແມ່ນເຫັນດີທີ່ຈະຊ່ວຍເຫຼືອກັນທາງດ້ານວິຊາການ ເປັນຕົ້ນ ທາງບໍລິສັດ ໂຄລາວ ດີເວລອບປິງ ຈຳກັດ ແມ່ນຈະຊ່ວຍຕອບສະໜອງທາງດ້ານກ້ອນທຶນ ແລະ ວັດຖຸອຸປະກອນຕ່າງໆ ເພື່ອປະກອບເປັນສື່ການຮຽນການສອນໃຫ້ແກ່ນັກສຶກສາຂອງວິທະຍາໄລເຕັກນິກວິຊາຊີບ. ດັ່ງນັ້ນ, ເພື່ອຈະສືບຕໍ່ຈັດຕັ້ງປະຕິບັດແຜນການຮ່ວມມືດັ່ງກ່າວໃຫ້ເປັນຮູບປະທຳ, ໃນມື້ນີ້ຈຶ່ງໄດ້ມີການເຊັນບົດບັນທຶກການມອບຮັບເຄື່ອງຈັກມູນຄ່າ 60 ລ້ານກີບ ລະຫວ່າງທ່ານ ໄຂຄຳ ຜູ້ຈັດການຂອງບໍລິສັດ ໂຄລາວ ດີເວລອບປິງ ຈຳກັດ ແລະ ທ່ານ ວົງສະຫວັນ ວຽງມະນີ ຜູ້ອຳນວຍການວິທະຍາໄລເຕັກນິກວິຊາຊີບແຂວງ. ການມອບຮັບເຄື່ອງຈັກຄັ້ງນີ້ຖືເປັນການປະກອບສ່ວນສຳຄັນເພື່ອຊ່ວຍໃຫ້ວິທະຍາໄລເຕັກນິກວິຊາຊີບໄດ້ນຳເອົາໄປພັດທະນາບຸກຄະລາກອນ ກໍຄືນາຍຊ່າງໃຫ້ມີຄຸນນະພາບ, ເຊິ່ງພາຍຫຼັງຮຽນຈົບອອກຈາກວິທະຍາໄລແຫ່ງນີ້ແລ້ວ ກໍສາມາດນຳເອົາຄວາມຮູ້ນີ້ໄປປະກອບອາຊີບໄດ້. ໂອກາດດຽວກັນ ເພື່ອສະແດງຄວາມຮູ້ບຸນຄຸນ ແລະ ຍ້ອງຍໍຊົມເຊີຍຕໍ່ການປະກອບສ່ວນດັ່ງກ່າວ, ທ່ານນາງ ໜິງທອງ ແສງຕາວັນ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ກໍໄດ້ຕາງໜ້າໃຫ້ກັບການນຳຂອງແຂວງມອບໃບຍ້ອງຍໍທ່ານເຈົ້າແຂວງສະຫວັນນະເຂດໃຫ້ກັບບໍລິສັດ ໂຄລາວ ດີເວລອບປິງ ຈຳກັດ ໂດຍແມ່ນທ່ານ ໄຂຄຳ ພຸດທະໄກ